ສະບາຍດີ, ຂ້າພະເຈົ້າເປມ ມອກເກນິກ. ກ່ອນອື່ນຕ້ອງຂໍຂອບໃຈໝົດທຸກຄົນເນາະ ທີ່ສະໜັບສະໜູນຂ້າພະເຈົ້າໃນຊ່ວງປີກາຍນີ້ ຕັ້ງແຕ່ວັນທີ 28 ຫາວັນທີ 4 ກໍຖືວ່າກະແສຕອບຮັບລົ້ນຫຼາມ ແລະກະມີຫຼາຍໆຄົນສົນໃຈຢາກຈະມາເບິ່ງ ຢາກຈະມາຖ່າຍຮູບ ຢາກຈະມາເຫັນວ່າ ໂອ້ຍ ອາຈານເປມລາວເຮັດອີ່ຫຍັງເນາະ ວ່າໂພສລົງເຟສບຸກກໍມີແຕ່ໂຕຄັກໆ ວ່າຊັ້ນເດ. ມື້ວານນີ້ກໍມີລູກຄ້າເນາະ ທາງຄົນລາວແດ່ ຄົນເກົາຫຼີແດ່ ເພິ່ນຢາກຈະມານັ່ງຫຼິ້ນ ຢາກຈະມາຕຶກປາ ຢາກມາກິນປີ້ງປາ ຢາກມາກິນປີ້ງໄກ່ ຢາກມາກິນຕຳບັກຫຸ່ງ ກິນນັ້ນກິນນີ້ແຫຼະ. ແຕ່ຢາກຈະບອກທຸກໆຄົນໃຫ້ເຂົ້າໃຈວ່າ ເຮົາເປີດທົດລອງຊື່ໆເນາະ ເມື່ອກີ້ນີ້ ເຮົາຍັງບໍ່ທັນເປີດເປັນທາງການເນາະ. ສະນັ້ນແລ້ວ ເຮົາຍັງບໍ່ມີສິ່ງອຳນວຍຄວາມສະດວກໃຫ້ກັບລູກຄ້າ ເຊັ່ນ ຫຼັກໆກໍຄືຫ້ອງນ້ຳເນາະ. ສະນັ້ນແລ້ວ ຂ້າພະເຈົ້າຕອນນີ້ກຳລັງປິດປັບປຸງເນາະ. ເຮົາຈະເຮັດຕູບເນາະ ເຮົາຈະເຮັດຈຸດນັ່ງຫຼິ້ນ ຈຸດຜ່ອນຄາຍໃຫ້ກັບທຸກຄົນຢາກຈະມາພັກຜ່ອນ ບໍ່ວ່າຈະເປັນພາຍໃນ ແລະກະຕ່າງແຂວງ ແລະກະຕ່າງປະເທດເນາະ. ຢາກຈະມານັ່ງຫຼິ້ນ ນັ່ງກິນ ນັ່ງດື່ມ ນັ່ງເວົ້າ ນັ່ງລົມກັນ ຈິບກາເຟ ຈິບແນວເຢັນໆ ກິນອາຫານແບບລາວໆເນາະ. ສະນັ້ນແລ້ວ ຈຸດທີ່ຂ້າພະເຈົ້າເຮັດນັ້ນກໍເປັນ ເຂົາເອີ້ນວ່າກະເສດທາງດ້ານການທ່ອງທ່ຽວເນາະ. ກໍມີທັງສັດປີກເນາະ ສັດໃຫຍ່ ສັດນ້ອຍ ສັດບົກ ສັດນ້ຳ ຫຼາຍໆຢ່າງເນາະ. ນອກຈາກນີ້ກໍມີການປູກຜັກ ປູກຕົ້ນໄມ້ກິນໝາກເນາະ ປະສົມປະສານກັນຢູ່ໃນສວນຂອງຂ້າພະເຈົ້າຫັ້ນແຫຼະ. ແນ່ນອນເດືອນ 6 ນີ້ພົບກັນໃໝ່ ຖືວ່າເຮົາຈະເປີດເປັນທາງການ ຖືວ່າ 100% ພຸ້ນລະເນາະ. ແຕ່ກໍຕ້ອງຕິດຕາມກັນໄປວ່າເຮົາຈະເຮັດໄປຮອດສ່ຳໃດ ແລ້ວພົບກັນໃນໄວນີ້.